ນີ້ ມັນຢາກລ້ຽງຫຼານ ສອງສາມມື້ແລ້ວໄດ້ແມ່ນໄປແລ້ວ ເນາະ. ນີ້ແຫຼະ ຫຼາຍຄູ່ຫຼາຍຄົນກໍເປັນຫ່ວງສອງຄົນນີ້ແຫຼະ ພີ່ນ້ອງ ຢ້ານເພິ່ນບໍ່ມີເຂົ້າມີນ້ຳກິນເນາະ. ໃຫ້ບ່າວຈັນເຂົ້າມາຖາມມາໄຖ່ເບິ່ງແດ່ເດີ ວ່າຊັ້ນ ພີ່ນ້ອງເອີຍເນາະ. ອັນຕາໄປເຮັດຫຍັງມາລູກຫຼ້າ? ຈອມເປະມັດ ໄປເອົາແຮ່ຈັງກະຕອກ. ຖືກໄຟ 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 ແມ່ນ ສອງມື້ນີ້ກໍບໍ່ມີເງິນກັນນະ ປ່ອຍ. ຮະ ປ່ອຍມາອີກແລ້ວ ປ່ອຍມາອີກກໍຢ້ານເພິ່ນຕີລູກຕີເຕົ້າອີກແລ້ວນີ້ເນາະ. ຄັນປ່ອຍນີ້ ແຮງກະເຕັກ. ເຫັນຕຳຫຼວດຈັບໄປ ໄປຊີ້ມາ ອອກມາແຮງກະເຕັກແລ້ວບາດນີ້ເນາະ. ບໍ່ ເຂົາບໍ່ແມ່ນ ເຂົາໃຫ້ຂ້ອຍເຂົ້າໄປເລີຍ ຂ້ອຍແບບວ່າເບິ່ງໜ້າເຂົາບໍ່ໄດ້ ວ່າພີ່ນ້ອງກັນຊິເຮັດແນວໃດ. ເວົ້າຢາກຊິຂັງຢູ່ເຮືອນເອງ ກະເບິ່ງໜ້າຕາມັນກໍອຸໂຕນເຫັນ ບໍ່ກ້າ. ເມຍນ້ອງເພິ່ນກະເປັນບາດເປັນແຜເບິດ ແຜໝົດນີ້. ນີ້ ມັນເອົາຫີນນີ້ມັນເຄາະນີ້ ຕາງແບບນີ້ມັນເຄາະນີ້. ວ່າເຮົາບໍ່ໄດ້ຫຍັງ ເຮົາປົບມັນເຫັນ ເຮົາໄປສູ້ເຈົ້າກັນເນາະ. ເນາະ ໂອເຄ ພີ່ນ້ອງເອີຍ ຕອນນີ້ທາງບ່າວຈັນກະວົນລົດລົງມາຈາກເຮືອນນ້ອງແຊເນາະ ພີ່ນ້ອງເນາະ ເຂົ້າມາແວະຫາທາງຄອບຄົວຂອງນ້ອງອອນ ລູກສາວລາວສອງຄົນ ພີ່ນ້ອງເອີຍເນາະ ອົດເຂົ້າອົດນ້ຳຢູ່ນຳເຮືອນ ສ່ວນນ້ອງອອນເພິ່ນນະຢູ່ບ້ານຫ້ວຍລົວ ບ້ານຜົວຂອງນ້ອງມາວ່າຊັ້ນເນາະ FC ເພິ່ນຄອມເມັນມາບອກ ແລ້ວກະພີ່ນ້ອງແຖວນີ້ເພິ່ນບອກແລ້ວວ່ານ້ອງອອນເພິ່ນກຳລັງຊິເດີນທາງກັບບ້ານເນາະ ຊ່ວງແດດອ່ອນໆວ່າຊັ້ນ ພີ່ນ້ອງເອີຍ. ແລະທີ່ນີ້ທາງບ່າວຈັນກະເປັນຫ່ວງລູກນ້ອຍຂອງລາວເນາະ ກະເລີຍວ່າຊິສັນອາສາໄປຮັບເອົານ້ອງອອນ ພີ່ນ້ອງເອີຍ ຈັກຊິພົບຊິພໍ້ຫຼືບໍ່ເດ້ເນາະ ເຮືອນເພິ່ນຢູ່ໝ່ອງໃດແຈໃດກະຍັງບໍ່ຮູ້ ພີ່ນ້ອງເອີຍ. ກ່ອນອື່ນເຮົາເຂົ້າມາຖາມມາໄຖ່ທາງລູກໆລາວຢູ່ພີ້ກ່ອນເນາະ ເຫັນໃນຊ່ອງຂອງບ່າວບຸນເພິ່ນຕາກະເກືອບບອດ ພີ່ນ້ອງເອີຍເນາະ ໜຶ້ງເຂົ້າເປົ່າໄຟເອງແຫຼະ ເຕະໄຟເຕັ້ນໃສ່ຕາວ່າຊັ້ນ ພີ່ນ້ອງເອີຍ. ເນາະ ກ່ອນອື່ນເດີ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ ເຈີກັນຄືເກົ່າ ພີ່ນ້ອງເອີຍ ມື້ນີ້ເນາະ ກະຊິຕາມເລື່ອງນ້ອງອອນຕິດໆນີ້ແຫຼະ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນ FC ກະວ່າຢາກໃຫ້ບ່າວຈັນນັ້ນເບິ່ງແຍງແດ່ວ່າຊັ້ນ ພີ່ນ້ອງເອີຍເນາະ ສົງສານນ້ອງເພິ່ນ. ກ່ອນອື່ນກະພີ້ແຫຼະ ແວະເຂົ້າມາເບິ່ງເຮືອນຊານລາວກ່ອນ ພີ່ນ້ອງເອີຍ. ໂທ້ ເນາະ ກະຫຼາຍຄູ່ຫຼາຍຄົນຢູ່ ເພິ່ນຄອມເມັນມາບອກວ່າ ຢ່າຊະລ່າໃຈເດີບ່າວຈັນເອີຍ ວ່າຊັ້ນເນາະ. ເຫັນເພິ່ນຈັບໄປແລ້ວກະຢ່າຊະລ່າໃຈວ່າຊັ້ນ ລະມັດລະວັງແດ່ວ່າຊັ້ນ ພີ່ນ້ອງເອີຍເນາະ. ກະຂອບມົກຂອບໃຈຫຼາຍໆເນາະ. ມາທັກມາທາຍເບິ່ງກ່ອນ ພີ່ນ້ອງເອີຍ. ໂອ້ ໃສ່ລູກຫຼ້າ ມາພີ້ ມາພີ້. ເອົ້າ ບໍ່ແມ່ນນ້ອງອອນບໍ່? ອັນນັ້ນເພິ່ນມາແລ້ວບໍ່? ບໍ່ແມ່ນ. ອໍ ນີ້ແຫຼະເຮືອນຊານເພິ່ນກະໄດ້ ພີ່ນ້ອງເອີຍເນາະ ກະຍັງຫຼັງອອງຕອງຢູ່. ເອ ເດ້ ສອງຄົນອ້າຍນ້ອງເພິ່ນທາງນີ້ ພີ່ນ້ອງເອີຍເນາະ. ມາພີ້ລູກຫຼ້າ ມາພີ້. ເອີ ສະບາຍດີນາງ ສະບາຍດີ. ໂອ້ຍ ມາພີ້ ມາພີ້ ອັນສາວ. ເປັນນີ້ໃດແຫຼະເນາະ ອັນນ້ອງອອນເພິ່ນຍັງບໍ່ທັນໄດ້ມາບໍ່? ໂດຍ ໂດຍ ສະບາຍດີ ໂດຍ ສະບາຍດີເນາະ ສະບາຍດີ. ໂອ້ ອັນເຈົ້າ ອັນເປັນໃຜຊະ? ນ້ອງ. ເປັນນ້ອງນ້ອງອອນບໍ່? ໂອ້ ນ້ອງສາວອອນນີ້. ມາເບິ່ງນ້ອງຫຼ້າເພິ່ນບໍ່? ມາເບິ່ງຫຼານບໍ່? ນີ້ມາສອນນີ້ ໄປສອນ. ອໍ ໂດຍ ໂດຍ. ອັນເຈົ້າມາແຕ່ບ້ານໃດຊະ? ບ້ານແກ້ງຫຼວງ. ບ້ານແກ້ງຫຼວງ. ໂອ້ ມາກັບໃຜເຈົ້າ? ນັ້ນມາກັບໝູ່. ໂອ້ ມາເບິ່ງຫຼານເນາະ. ເປັນນີ້ໃດລູກຫຼານເຈົ້າ ຊຸມເຈົ້ານອນໃສຊະ ແຕ່ລະມື້ເນາະ? ນອນມາຍະນີ້. ໂອ້ ນອນນຳເຈົ້າບໍ່? ໂອ້ຍ ພີ່ນ້ອງ ກໍຫຼານໄທອັນນີ້ ໄດ້ ເນາະ ລຳບາກ ຂ້ອຍກໍເຖົ້ານີ້. ເຄີຍກິນກໍບໍ່ມີ ມັນຢາກລ້ຽງຫຼານ ສອງສາມມື້ແລ້ວໄດ້ແມ່ນໄປແລ້ວ ເນາະ. ນີ້ແຫຼະ ຫຼາຍຄູ່ຫຼາຍຄົນກໍເປັນຫ່ວງສອງຄົນນີ້ແຫຼະ ພີ່ນ້ອງ ຢ້ານເພິ່ນບໍ່ມີເຂົ້າມີນ້ຳກິນເນາະ. ໃຫ້ບ່າວຈັນເຂົ້າມາຖາມມາໄຖ່ເບິ່ງແດ່ເດີ ວ່າຊັ້ນ ພີ່ນ້ອງເອີຍເນາະ. ອັນຕາໄປເຮັດຫຍັງມາລູກຫຼ້າ? ໄປເອົາແຮ່ ຈັງກະຕົກ. ຖືກໄຟ ຖືກໄຟ ຖືກໄຟຈູດກະຕົກນັ້ນນະ. ມັນເຕັ້ນໃສ່ຕາບາດນີ້. ໂອ້ຍ ພາກັນຫົວຮ້ອນກຸກກອກບາດນີ້ພີ່ນ້ອງເອີຍເນາະ. ເພິ່ນແຖຜົມ ເພິ່ນຕັດຜົມບໍ່? ເພິ່ນຕັດຜົມ. ພໍ່ມັນນະຕັດໃຫ້ ພໍ່ມັນຕັດ ເປັນເຈົ້າຊິໄດ້ດາວໃຈລະ. ໂອ້ ພໍ່ເພິ່ນບໍ່ຕັດຜົມໃຫ້ນີ້? ເຮົາ ຫຼາຍເຮົາ. ເປັນເຮົາຫຼາຍແລ້ວ ພາກັນຕັດຜົມ. ໂອ້ ສະອາດດີເດ້ບາດນີ້ ຢ່າໃຫ້ມີເຮົາອີກເດີລູກຫຼ້າເດີເນາະ. ບໍ່ຄິດຮອດແມ່ບໍ່? ຄິດຮອດບໍ່? ຄິດຮອດ. ເພິ່ນ ອັນ ຂໍໂທດເດີ ອັນ ທາງນ້ອງອອນຕອນນີ້ເພິ່ນຢູ່ບ້ານໃດເກາະ? ບ້ານຊາຍແດນ ຊະແລນ ຊະແລນ ຊະແລນຢູ່ພຸ້ນ. ໂອ້ ຢູ່ໄກບໍ່? ມັນໄກບໍ່? ໄກ ບໍ່ໄດ້ໄກເດ້ ໄປລະບໍ່ໄດ້ຮອດມື້. ລົດຮອດຢູ່ບໍ່? ລົດໃຫຍ່ຮອດບໍ່? ຮອດ. ຢູ່ຊະແລນກໍຢູ່ພຸ້ນ. ອັນ ມັນໄປທາງໃດເກາະ? ໄປທາງພຸ້ນ ທາງພຸ້ນ. ອໍ ໄປທາງບ້ານພະລອງພຸ້ນ. ບ້ານທາງຕາດສະແລນ. ບ້ານສະແລນ. ອັນ ມັນກໍເລີຍ ອັນ ມັນລົງໄປໝ່ອງບ້ານດົງແລ້ວກໍລ້ຽວຂວາເຂົ້າໄປພຸ້ນເນາະ. ເຄີຍໄປຢູ່ແຕ່ເກົ່າກໍ ອັນ ແຕ່ວ່າເຄີຍຜ່ານໄປຊື່ໆ ພີ່ນ້ອງ ບໍ່ໄດ້ໄປບ້ານຕາດສະແລນເນາະ. ໄປທາງຫໍນີ້ ທາງຫໍ ທາງສະຫຼົງ. ມື້ໃດລະເພິ່ນຊິມາບາດນີ້? ຄືບໍ່ມີໃຜໄປເອົາ. ບໍ່ມີຄົນໄປເອົາ. ແຕ່ວ່າລາວຢູ່ພຸ້ນອີ່ຫຼີເນາະ. ຢູ່ນະ ປົບຜົວມັນ ປົບຜົວມັນຫາຍຕີກັນ. ຕາຍຊະພີ່ນ້ອງເອີຍເນາະ ບ້ານຕາດສະແລນ. ຄິດວ່າເພິ່ນຢູ່ບ້ານຫ້ວຍລົວພຸ້ນ ບໍ່ແມ່ນບໍ່? ໄປແລ້ວ ໄປແລ້ວ ສອງມື້ແລ້ວນອນບ້ານຫ້ວຍລົວ. ອໍ ແລ້ວໄປພຸ້ນຕໍ່ບາດນີ້. ອັນ ບ້ານຫຍັງຢູ່ພຸ້ນ ບ້ານພີ່ນ້ອງເພິ່ນບໍ່? ພີ່ນ້ອງ ພີ່ນ້ອງວ່າຢູ່ ບ້ານແມ່ເຮົາ. ອໍ ເມືອຢູ່ ເພິ່ນຢູ່ນຳໃຜຢູ່ພຸ້ນ ເມືອມີພີ່ນ້ອງບໍ່? ນະ ຊິກໍໄປເກົາ ຊິຕະດານະ ເກົາເຮ ຢູ່ນະບ້ານ ເມືອນຳ ຢູ່ນຳລາວບ່າວ. ມີສອງຄົນໄປນຳເພິ່ນເນາະ. ອັນຜູ້ ອັນຫຍັງກໍ ວັນທອງບໍ່ ຊື່ເພິ່ນນະ? ວັນທອງ ຊື່ໜຶ່ງເນາະ ເອົາມາ ໜຶ່ງຈັກ ບໍ່ເປັນຊື່ໄປນ້ອຍໆ ຜູ້ນ້ອຍໆນັ້ນ ອັນຊື່ນີ້ໄດ້ສະບັດນີ້ ຍັງບໍ່ໄດ້ຕັ້ງ ໄດ້ນາງ. ເອີ້ນອີນາງ. ອັນນີ້ເຈົ້ານີ້ເປັນນ້ອງແທ້ໆຂອງລາວບໍ່? ນ້ອງແທ້ ໆ ນ້ອງແທ້ໆ ສອງຄົນນີ້. ແຕ່ວ່າໄປອັນບ້ານອື່ນເມືອງໄກ ທັງເອົາເປັນຄອບເປັນຄົວທາງອື່ນແລ້ວເນາະ. ມີຄອບຄົວແລ້ວບໍ່ເຈົ້າ? ມີແລ້ວ. ຢູ່ບ້ານ ບ້ານແກ້ງຫຼວງ ບ້ານແກ້ງຫຼວງ. ຈັກຊິໄປເພິ່ງພາໃຜລາວກໍໄດ້ເນາະ ພີ່ນ້ອງເນາະ. ລາວກໍເລີຍແລ່ນເມືອບ້ານຕາດສະແລນພຸ້ນ ພີ່ນ້ອງເອີຍ. ໂອ້ ໄກສ່ຳບາດນີ້ເນາະ ຊິຈັກທາງໄປຢູ່ບໍ່ບາດນີ້? ຊິມີຜູ້ໃດໄດ້ພາໄປແດ່? ຂ້ອຍໄປ ຂ້ອຍໄປສົ່ງ. ໄປໄດ້ເນາະ? ໄປໄດ້. ໄປດັງເລີຍແຫຼະ. ຜູ້ດັງຈຸໄປ. ອັນຮູ້ແລ້ວເດ້ບາດນີ້. ເພິ່ນຮູ້ຢູ່ເນາະ. ມັນມີລົດ. ໄປ ໄປດຽວນີ້ລະໄປ. ອັນອີ່ຫຼ້າກໍໄປນຳບໍ່? ໄປນຳບໍ່? ໄປໝົດ. ໄປບໍ່? ໄປນຳແມ່ໄປບໍ່? ໄປ ເນາະ ໄປນຳກັນເນາະ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນກັບຫຍັງລູກຫຼ້າ? ຮະ? ຂຽດ. ຄືນນີ້ໄປການ ໄປການຂຽດ ຂຽດກໍຊ່ຳນີ້ຊ່ຳນີ້. ພີ່ນ້ອງເອີຍເນາະ. ໂອ້ຍເນາະ ເລື່ອງລາວມັນກໍຈັກແນວໃດເນາະ ເຮົາກໍບໍ່ໄດ້ຄ່ອຍແວະຊ່ວງນີ້ກໍໄດ້. ເຫັນວ່າເພິ່ນມາເອົາແລ້ວເນາະ. ຈັກຄົນເພິ່ນມາເອົາ ຕຳຫຼວດມາເອົາ? ເຈັດແປດຄົນ 9 10 ຄົນໄດ້ທັງລູກ. ເຂົາບອກຄັນບໍ່ໄດ້ເອົາໃຫ້ເຂົາເງິນເຂົາປ່ອຍ. ອໍ ຕອນນີ້ເພິ່ນອັນຈັບຢູ່ໃສຕອນນີ້? ຢູ່ ມັນລົງເຮືອນວັດ. ອໍ ຢູ່ກັບ ໃນຕະກຸມ ຕະກຸມໄດ້ ຢູ່ໃນກຸ່ມນີ້ເນາະ. ສະແດງວ່າເພິ່ນຍັງບໍ່ທັນໄດ້ສົ່ງລົງໄປ. ບໍ່ມີເງິນນະ ບໍ່ມີເງິນ ຄັນມີເງິນໄປສົ່ງຈຸແລ້ວ. ຄັນຊ່ວງມື້ນີ້ກໍບໍ່ມີເງິນກໍໄດ້ປ່ອຍ. ປ່ອຍມາອີກແລ້ວ. ປ່ອຍມາອີກກໍຢ້ານເພິ່ນຕີລູກຕີເຕົ້າອີກແລ້ວນີ້ເນາະ. ຄັນປ່ອຍນີ້ ແຮງກະເຕັກ. ເຫັນຕຳຫຼວດຈັບໄປ ໄປຊີ້ມາ ອອກມາແຮງກະເຕັກແລ້ວບາດນີ້ເນາະ. ເຮັດຈັ່ງໃດສະບາດນີ້? ຄັນມີເງິນໃຫ້ເຂົາແລ້ວ. ເທົ່າໃດກໍ ມາແຫຼະນະ ເບິ່ງ 8 ລ້ານ 8 5 ລ້ານ 8 5 5 ລ້ານ 8. ໂອ້ 5 ລ້ານ 8. ແມ່ນບໍ່? 7 ລ້ານ 5 ບໍ່? 7 ລ້ານ 5 ບໍ່ ຫຼືວ່າ 8 ລ້ານ 5 ບໍ່? ຊິບໍ່? ມັນ 7 ລ້ານ 8 ລ້ານເລີຍເນາະ. 7 ລ້ານ 8 7 ລ້ານ 8. ຖ້າມີເງິນແລ້ວໄປມອບໃຫ້ເພິ່ນແລ້ວ ເພິ່ນກະຊິບຳບັດໃຫ້ເນາະ. ແມ່ນ. ອັນນັ້ນ ອັນນ້ອງບ່າວສອນບໍ່? ນ້ອງ ນ້ອງ. ບ່າວສອນ. ເອົາ ພາກັນຕຽມໂຕເດີຊະເດີ ດຽວເຮົາຊິ ເມືອໄປບ້ານແກ້ງຫຼວງ. ໄປບ້ານແກ້ງຫຼວງກ່ອນແລ້ວຈັ່ງແວະເຂົ້າ. ໂດຍ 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 ໂດຍ. ນີ້ມາສອນນີ້ຊິມາຢາມ. ໂອ້ ໄປສອນແລ້ວຊິເອົາມາຢາມອີ່ຫຼ້າສອງຄົນເພິ່ນນີ້ພໍໄດ້ກິນເນາະ. ເອົາຊະພີ່ນ້ອງເອີຍເນາະ ດຽວຊິພານ້ອງທັງສອງເພິ່ນເມືອຢ້ຽມແມ່ເບິ່ງກ່ອນເນາະ. ຈັກມື້ແລ້ວບໍ່ໄດ້ເຫັນກັນນີ້? ຫຼາຍມື້ແລ້ວ. ເຈ້ນາຍຍົວຊ່ວຍລະຍົວ. ລາວຊິມາຢູ່ບໍ່ເນາະ? ລາວ ເພາະວ່າຢ້ານລາວບໍ່ກ້າມາ. ລາວມາ ຄັນລາວເວົ້າ ຄັນຜົວ ທາງຜົວອັນເພິ່ນຈັບແລ້ວມາໄດ້ເນາະ. ໂດຍ ໂດຍ ໂດຍ. ອັນນີ້ກໍບໍ່ມີລົດ ບໍ່ມີລົດມາສົ່ງມັນ. ເດ້ ຜູ້ທາງນ້ອງເພິ່ນ ໄປຖາມທາງນ້ອງເພິ່ນໜ້ອຍໜຶ່ງກ່ອນເດີ ນັ່ງຖ້າເດີເນາະ. ເບິ່ງເຮືອນເບິ່ງຊານເບິ່ງກ່ອນພີ່ນ້ອງເອີຍ ກະຍັງຄືເກົ່າຢູ່ ເຮືອນຊານເພິ່ນກະເນາະ ກະແຕກໜ້ອຍໜຶ່ງພີ່ນ້ອງ. ເບິ່ງກ່ອນ ເບິ່ງກ່ອນ ປົວຕະນົງຕະນາງເພິ່ນອັນນີ້ພີ່ນ້ອງເນາະ. ມາພີ້ ມາພີ້ ນ້ອງຫຼ້າຖາມແດ່. ອໍ ອັນນີ້ຕານາງເພິ່ນ ເພິ່ນຂັງເນາະ ເພິ່ນຂັງເຮືອນ. ມື້ນັ້ນຄືເຫັນຮອບເບິດເລີຍ. ໂອ້ຍ ອັນນີ້ທາງນ້ອງຊາຍຂອງບ່າວສອນເພິ່ນເນາະ. ສະບາຍດີນ້ອງຫຼ້າ. ສະບາຍດີ. ອໍ ເປັນຈັ່ງໃດ ເປັນຈັ່ງໃດເນາະ? ຕອນນີ້ອ້າຍເຈົ້າຢູ່ໃສ? ເພິ່ນຈັບໄປໝ່ອງໃດ? ຢູ່ນັ້ນແຫຼະ ຢູ່ເຊໂປນພຸ້ນແຫຼະ. ເຂົາໄປເຊໂປນແລ້ວ. ບໍ່ແມ່ນຢູ່ຄຸກບໍ່? ບໍ່ ເຂົາບໍ່ແມ່ນ ເຂົາໃຫ້ຂ້ອຍເຂົ້າໄປເລີຍ ຂ້ອຍແບບວ່າເບິ່ງໜ້າເຂົາບໍ່ໄດ້ ວ່າພີ່ນ້ອງກັນຊິເຮັດແນວໃດຊະ. ອໍ ເວົ້າຢາກຊິຂັງຢູ່ເຮືອນເອງ ກະເບິ່ງໜ້າຕາມັນກໍອຸໂຕນເຫັນ. ບໍ່ກ້າ. ແມ່ນແຫຼະເນາະ. ແບບໝູ່ບ້ານເວົ້າວ່າ ໂອ້ ໂຕຂັງມັນນະ ກໍຊິຂັງ ຊິເຮັດແນວໃດ ເບິ່ງສາຍຕາມັນ ບັດມັນດີຢານະເຫັນ. ເຮັດໃສ່ໜ້າຕານີ້ ເຈີແນມບໍ່ໄດ້ເຫັນ ບໍ່ກ້າແນມ ເຈົ້າກໍຢາກປ່ອຍບັດນີ້ ທີ່ນັ້ນມັນອາລະວາດ. ແບບເວລາເພິ່ນຢາມືຢາຫຍັງແລ້ວ ມັນກໍປົກກະຕິເນາະ. ຢ້ານເຮົາສົງສານເນາະ. ແຕ່ເຮົາສົງສານມັນ ບັດນີ້ຊິເຮັດແນວໃດ? ອໍ ຕອນນີ້ເພິ່ນສົ່ງລົງເຊໂປນແລ້ວ. ອໍ ພີ່ນ້ອງເອີຍເນາະ. ມັນເຮັດຢູ່ໃນເຮືອນບ່າວວັດນັ້ນ ແຕ່ວ່າເຂົາບໍ່ໄດ້ເອົາຫຍັງເຫັນ ເຂົາເວົ້າວ່າມັນເປັນບ້າເຫັນ. ເຂົາຍັງບໍ່ໄດ້ຄ່າຈ່າຍໝົດ ໄດ້ເງິນ ເງິນມັນເອົານີ້ 150,000 ກັບທິນແດງ ກັບນ້ຳຫວານແດ່. ອໍ ມັນເອົາເປັນແພັກເລີຍ. ລາວເຂົ້າໄປອັນນັ້ນບໍ່ ໄປຮ້ານເພິ່ນບໍ່? ເຂົ້າໄປຮ້ານເພິ່ນ. ແລະເພິ່ນບໍ່ໄດ້ເວົ້າຫຍັງເຫັນ ເພິ່ນເວົ້າວ່າເຫຼົ້າໂຕໜຶ່ງກັບໄກ່ໂຕໜຶ່ງ ກັບເງິນຄ່າເສຍຊື່ໆ 800,000 880,000 ໝົດເຂົາໄລ່ນັ້ນເຫັນ. ອໍ ເຂົາລູໂຕນເຮົານີ້ ເຮົາບໍ່ມີນີ້ ເພິ່ນກໍຄິດເຫັນວ່າເຮົາບໍ່ມີເນາະ. ກໍຄັນມັນເວົ້າ ຄັນຜູ້ອື່ນເດີ ມັນບໍ່ຮູ້ຈັກກັນ ຄັນມັນດີ ມັນບໍ່ໄດ້ເປັນບ້າ ເຂົາເວົ້າວ່າງົວຄວາຍເອີຍ ເຮັດເຂົາເອີຍ ໃຜຊິຮູ້ຈັກ. ອັນນີ້ມັນຄົນເພິ່ນປ່ວງເນາະ ເພິ່ນກໍເລີຍເຂົ້າໃຈຢູ່ວ່າຊັ້ນຊະ ເພິ່ນກໍເອົາແຕ່ສ່ຳນັ້ນເນາະ. ກັບເຂົາບໍ່ແມ່ນຄົນດີແລ້ວ ໝົດບ້ານນີ້ເຂົາເວົ້າມັນເປັນບ້າເຫັນ. ອໍ ເຂົາຮູ້ຈັກຄືກັນ. ອ້າຍ ເຈົ້າພີ່ນ້ອງເອີຍເນາະ. ອັນຈັກຄົນກໍໄດ້ຍິນອັນນັ້ນ ນ້ອງເພິ່ນເວົ້າວ່າ ຕຳຫຼວດມາເອົາເປັນ 10 ພຸ້ນວ່າມື້ນະ. ໄດ້ແປດຄົນ. ເຮົາເບິ່ງເຂົາຈັບຈົນຢ້ານນີ້ ເຂົາໄປຈັບມັນຢູ່ເຮືອນບ່າວວັດຫັ້ນ. ເຂົາຊິຈັບຢູ່ນີ້ ແບບວ່າມັນຊິມາອາລະວາດອີກເຫັນ. ອັນນັ້ນ ຕອນນັ້ນຍັງນ້ອງເພິ່ນກະຂາຍ ເພາະວ່າເອົາໄປທົດແທນໜີ້ທີ່ວ່າອ້າຍເພິ່ນໄດ້ສ້າງໄວ້ເນາະ. ໂດຍ. ອັນນີ້ກະບໍ່ໄດ້ຂາຍເບິດເນາະ ຂາຍແຕ່ສອງກໍບໍ່ ປະມານສອງກໍບໍ່? ໝົດນີ້ເລີຍ. ຂາຍໝົດເລີຍເນາະ. ອໍ ຕອນນັ້ນເຈົ້າເຂົາບໍ່ເອົາແຫຼະ ແນວເຮົາຂະໝັງເຫັນ. ເອົາຕາມນີ້ ກໍຈະເຮົາຈະຂາຍເຮັດຫຍັງເນາະ. ແນວເຮົາເອົາຕາມຂະໝັງນີ້ ເຮົາຂາຍແລ້ວແຫຼະ ເພາະວ່າເປັນໜີ້ເພິ່ນ. ຈຳເປັນຕ້ອງຂາຍ. ວັນນີ້ເພິ່ນຂາຍເບິດແລ້ວບໍ່ນີ້? ຂາຍໝົດແລ້ວ. ເຂົາຍັງບໍ່ໄດ້ມາເອົາຊື່ໆ. ເອີ. ໂອ້ ລວມເບິດນີ້ຂາຍເທົ່າໃດກໍ? 700,000. 700,000 ເບິດເລີຍ. ເອີ. 7 ແສນ ຄວາມຈຳເປັນພີ່ນ້ອງເນາະ. ມັນກະມັງເດ້ເນາະ. ສ່ວນທາງບ່າວບຸນຊື້ມານີ້ກໍ ໂອ້ ເບິດເປັນຕາຫຼາຍລ້ານເດ້ນີ້ພີ່ນ້ອງເອີຍ. ອີກກ້ອນໜຶ່ງ 6-7 ແສນນັ້ນແຫຼະພີ່ນ້ອງ. ແມ່ນ ໃຊ້ໜີ້ພໍໄປໃຊ້ຈ່າຍໃຫ້ໜີ້ອ້າຍກ່ອນເນາະ. ສະເພາະໜ້າກ່ອນພີ່ນ້ອງເອີຍ. ເຮັດນີ້ໄດ້ສະບາຍນີ້ ອັນທາງພວກອ້າຍວ່າຊິໄປຮັບເອົານ້ອງອອນເພິ່ນມາວ່າຊັ້ນເນາະ. ລາວວ່າລາວຢາກມາແມ່ນບໍ່? ເອີ ລາວຢາກມາມື້ນີ້ ຍັງເຂົາໂທຢູ່. ອໍ ເຂົາໃຫ້ມັນໜີຢູ່ສະແຣນພຸ້ນເຫັນ ມັນໜີຢູ່ແຖວນີ້. ໂອ້ຍ ພໍດີມັນແລ້ວ ມັນບັດໄປຫາເຫັນ ເນາະ ຢ້ານຜົວລາວຕາມເນາະ. ເອີ ນັ້ນກໍບຸນ ແລ້ວ. ທາງເຈົ້າຮູ້ເຮືອນລາວຢູ່ບໍ່ຊັ້ນ? ຮະ? ຮູ້ເຮືອນພີ່ນາງເຈົ້າບໍ່? ເຮືອນເຮົາຫັ້ນ ເຮືອນໄອ້ເມຍບ່າວສອນຄຳຫັ້ນ. ນ້ອງສາວນ້ອງອອນເພິ່ນມາຢູ່. ເພິ່ນວ່າລາວວ່າຊິພາໄປ ລາວຮູ້ຢູ່. ນ້ອງ ເຮົາເຮືອນເຮົານັ້ນກໍຍັງຄຸ້ງບ້ານເດີ. ເຮັດນີ້ໄດ້ສະບາດນີ້ເນາະ ຢ້ານເພິ່ນປ່ອຍງ່າຍເດ້ພີ່ນ້ອງເອີຍເນາະ. ເຮົາບໍ່ມີເງິນໄປຈ່າຍເພິ່ນ ເພິ່ນວ່າເທົ່າໃດກໍນ້ອງ ແບບວ່າເງິນເອົາໄປມອບໃຫ້ເພິ່ນ ແລ້ວເພິ່ນຈັ່ງຊິບຳບັດໃຫ້ນະ. ຈະໄດ້ 7 ລ້ານ 5 ກັບຄ່າເຂົ້າຈັບຫັ້ນລ້ານ 5 ກໍຍັງບໍ່ໄດ້ຈ່າຍໝົດ. ໂອ້ ລວມໝົດນັ້ນພໍດີ 9 ລ້ານ ຕົກເປັນ 10 ແລ້ວນະ ແບບໃຫ້ເຂົາກິນນ້ຳກິນໃນອີກ ບໍ່ແມ່ນທຳມະດາ ບັດມານຳເຂົາແລ້ວ. ເພື່ອເພິ່ນມາ ພາທີມງານ ພາໜ່ວຍງານເພິ່ນມາເອົາມາຫຍັງອີກເນາະ. ເອີ ລວມໄປປະມານເກືອບ 10 ລ້ານ. ເອີ 10 ລ້ານ ນີ້ໄດ້ສະບາດນີ້ພີ່ນ້ອງເອີຍ. ເມຍນ້ອງເພິ່ນກະເປັນບາດເປັນແຜເບິດ. ແຜໝົດນີ້. ໂອ້ ນີ້ ມັນເອົາຫີນນີ້ມັນເຄາະນີ້ ຕາງແບບນີ້ມັນເຄາະນີ້. ໂອ້ ວ່າເຮົາບໍ່ໄດ້ຫຍັງ ເຮົາປົບມັນເຫັນ ເຮົາໄປສູ້ເຈົ້າກັນເນາະ. ພໍ່ໄດ້ຊະ ຕູ້ພໍ່ໄດ້ຊະ? ພໍ່ເຮົາມັນບໍ່ໄດ້ຕີຄືກັນ. ຢູ່ເຮືອນບໍ່ຕອນນີ້ເພິ່ນ? ເອີ ມັນໄປແລ້ວ ມັນຫຍັງນັ້ນ ມັນໄປຫຍັງ ໄປຂໍຫຍັງ ໄປຂໍໄກ່ຫຍັງນັ້ນ ຊິໄປເຮືອນບ່າວວັດນັ້ນ. ອໍ ໄປຂໍໂທດ ໄປຂໍຫຍັງມັນ. ເອີ ອ້າຍບັດ ອ້າຍບັດນີ້ຄືພໍ່ບ້ານເນາະ. ເອີ ແມ່ນບໍ່ ພໍ່ບ້ານປະຈຳບ້ານສະແລວນີ້. ພີ່ນ້ອງເອີຍ ອັນເຮືອນທີ່ຊຸມເຮົາເຄີຍໄປຊື້ເສົາ ຊື້ປູນນຳເພິ່ນນັ້ນແຫຼະເນາະ. ຊື້ໄມ້ຊື້ຕອກນຳລາວນີ້ແຫຼະ ຢູ່ໃກ້ໆນີ້. ເອີ ຄັນເປັນຜູ້ອື່ນນີ້ກໍເພິ່ນກໍຄືຊິເອົາໜັກກວ່ານີ້ຢູ່ເນາະ. ໂອ້ຍ ມັນເວົ້າດອກ. ມັນດູໂຕນເຮົານີ້ ເຮົາບໍ່ມີຫຍັງ ມັນເວົ້າວ່າກັບບໍ່ໄດ້ນັບຖືຄົນບ້າເອງ. ມັນດູໂຕນເຮົານີ້. ເຮັດນີ້ໄດ້ຊະເນາະ ນ້ອງກໍທຳໃຈເດີນ້ອງເດີເນາະ ສູ້ໆ ແລ້ວເບິ່ງພໍ່ແທນອ້າຍຊະກ່ອນເນາະ. ໄປປິ່ນໄປປົວລາວກ່ອນ. ເຮັດນີ້ໄດ້ຊະພີ່ນ້ອງ ຊິມີເງິນໄປຈ່າຍໃຫ້ຕຳຫຼວດເພິ່ນບາດນີ້ເນາະ. ຖ້າມັນບໍ່ມີກໍ ຖ້າວ່າບໍ່ມີເງິນຈ່າຍມັນກໍ ປະມານອີກຈັກບໍ່ຮອດເດືອນ ເພິ່ນກໍປ່ອຍມາອີກແລ້ວນີ້. ບໍ່ຮອດຊ້ຳ. ມັນເວົ້າວ່າບໍ່ຮອດເດືອນໄດ໋ ເຂົາເວົ້າວ່າບໍ່ໄດ້ເງິນ 2-3 ມື້ນີ້ ເພິ່ນຊິປ່ອຍມາ ປ່ອຍເລີຍ. ເອີ ເມື່ອກີ້ນີ້ກໍເຂົາມາເວົ້າແລ້ວ ອັນສອງມື້ສາມມື້ນີ້ ໂຕບໍ່ໄດ້ມາໃຫ້ເງິນນີ້ ຊິປ່ອຍແລ້ວ ມັນເວົ້າ. ອ້າຍ ປ່ອຍມາກໍຊິເຮັດນີ້ໄດ້ນີ້ເນາະ ຍັງຊິຄຸ້ມຄັ້ງກວ່າເກົ່າອີກແລ້ວນີ້. ດຽວນີ້ໃຫ້ພໍ່ໄປຂໍຢູ່ນັ້ນຢູ່ນີ້ ຈັກເຂົາຊິໃຫ້ຫຼືບໍ່ໃຫ້ ເຂົາເອົາໄປລົດສົງຄາມນັ້ນເຫັນ. ເອີ ລົດອັນນີ້ກໍເອົາ ເອົາແລ້ວບໍ່ ລົດເພິ່ນນະ ລົດບ່າວສອນເພິ່ນນະ? ຂໍແລ້ວ ຂໍແລ້ວນຳລາວ ລາວໃຫ້. ແບບວ່າເຂົາໄປຈັບມັນຢູ່ເຮືອນບ່າວວັດພຸ້ນ. ຢູ່ເຮືອນນີ້ ເຂົາບໍ່ກ້າຈັບຄືກັນ ແບບວ່າມັນຈັບມີດຈັບພ້າ. ກໍເລີຍເຮືອນກໍມຸ່ນບາງສ່ວນພີ່ນ້ອງເອີຍ. ອັນນີ້ໃຜສະສ້ອມໃຫ້ອັນນີ້ ບ່ອນມັນແຕກມັນຫຍັງນີ້ ນ້ອງລາວເອງບໍ່? ເອີ ບ່າວສອນເອງບໍ່? ເອີ. ບັດເວລາເພິ່ນ ມັນບໍ່ມືແຫຼະ ເຮັດໄດ້ເນາະ. ເອີ. ປົກກະຕິຄົນນະ ເວລາມັນກິນນະ ມັນເອົາໂລດ. ໂອ້ ລູກມັນກໍຍັງມັນຕີ. ໄປພີ່ນ້ອງເອີຍ ເອົາອ້າຍນ້ອງໃຫ້ກະຕັກ ອັນມື້ນັ້ນເຫັນປະຫວັດ ໂອ້ຍ ອ້າຍເອີຍ ໂຕໄປມາຢູ່ເຮືອນເຄາະແດ່ເຫັນ ກໍໄປແລ້ວເຫັນ ແນວມັນຊິມາອາລະວາດອີກເຫັນ. ບອກໃຫ້ເຂົາກ່ອນ. ດຽວເຮົາເວົ້າໃສ່ບ່າວວັດວ່າ ເອີ ເຈົ້າໂທໂລດ ກຸ່ມມັນ ໃຫ້ຈັບໂລດມັນ. ມັນຕ້ອງບຳບັດເດ້ໂຕນີ້ພີ່ນ້ອງເອີຍເນາະ. ຄຳບໍ່ບຳບັດ ບໍ່ໃຊ້ເວລານີ້ 2-3 ມື້ອອກມານີ້ຍັງຊິໜັກກວ່າເກົ່າ ເພາະວ່າມີຕຳຫຼວດໄປຈັບແລ້ວ ເພິ່ນຍັງຊິຢາກຮ້າຍແລ້ວບາດນີ້. ລູກເມຍຊິມຸ່ນກວ່າເກົ່າເຮືອນຊານບາດນີ້. ຈັ່ງໃດເດ້ ກຳລັງນຳຊຸມເຈົ້າເດ້ບາດນີ້ພີ່ນ້ອງເອີຍ ທາງພວກເຮົາກໍໄດ້. ໂອ້ຍ ເຮົາເຫັນອັນນີ້ ເຮົາຢ້ານມັນຂ້າຄົນແນ່ ຕອນມັນຢູ່ນີ້ ໂອ້ຍ ພໍ່ເຮົາຈັກແນວໃດ ແຮງກະແຕັກມັນ. ໂອ້ ໂອ້. ມັນແບບມັນຢານີ້ຫັ້ນ ມັນກິນເຫຼົ້າອີກ ບັດເຮົາເວົ້າວ່າຢາແລ້ວ ຢ່າກິນແລ້ວເຫຼົ້າ ຍັງວຽກຍັງງານ ມັນກິນແຕ່ເຫຼົ້າອີກມັນ. ແລ້ວຊິເຮັດແນວໃດ ມາ ຈັບເທື່ອຈັບພ້າຈັບມີດເນາະ ຢ້ານໄປຈັບເດັກນ້ອງເດັກນ້ອຍ ໂອ້ ອັນຕະລາຍເດ້ໂຕນັ້ນ ພີ່ນ້ອງເອີຍເນາະ. ເຮັດຈັ່ງໃດສະບາດນີ້ ມີແຕ່ ແຕ່ວ່າໄປໃຫ້ນ້ອງອອນມາຮັບ ອອນມາປຶກສາກັນເບິ່ງ ເນາະ ໄປຮັບເອົາເມຍເພິ່ນມາກ່ອນ ເພາະວ່າລູກລາວກະຄິດຮອດແມ່ລາວ ຢາກ ຈັກມື້ແລ້ວກໍບໍ່ໄດ້ເຫັນ ໝົດສີ່ມື້ແລ້ວ. ສີ່ມື້ ສາມມື້ແລ້ວ ສາມມື້ສີ່ມື້ແລ້ວເນາະ ບໍ່ໄດ້ເຫັນກັນເນາະ. ເວລາອັນນັ້ນເພິ່ນຢູ່ນຳໃຜສະ ລູກເຕົ້າລາວ? ນອນເຮືອນອາຍະນີ້. ໄປ ໄປພຸ້ນ ໄປ ໄປພຸ້ນ ມັນຮ້ອນ ພີ່ນ້ອງ ຍ່າງມາພີ້ກ່ອນນ້ອງ ໄປເນາະ ເບິ່ງສະພາບເຮືອນຊານລາວກ່ອນ. ໂອ້ຍ ເຮືອນງາມໆເດ້ພີ່ນ້ອງເອີຍ ເຮັດໃຫ້ເພິ່ນເນາະ ເຮືອນຫຼັງນີ້ຖືວ່າຢືນໜຶ່ງໃນບ້ານເລີຍພີ່ນ້ອງເອີຍ. ແລ້ວກະຄືວ່າແຫຼະເນາະ ເພິ່ນກະ ເວລາມັນເມີມັນນັ້ນມາກະຫ້າມກັນບໍ່ໄດ້. ມີສອງແຜ່ນນີ້ ແຕ່ ສູ້ໆເດີນ້ອງເດີ ມີແຕ່ວ່າເຂົາແນວໃດກະເຮົາກະຊິຕິດຕາມເບິ່ງຫ່າງຫັ້ນແຫຼະ ແຕ່ວ່າໃກ້ຊິດລາວເຮົາກະຢ້ານຄືກັນເນາະ. ຄັນເປັນໄປໄດ້ເຮົາກະບໍ່ຢາກໃຫ້ລາວໄປເຫັນໜ້າຊຸມເຮົາອີກ ແມ່ນ ຢ້ານວ່າເຮົານີ້ໄປຂ້ອງກ່ຽວກັບຄອບຄົວລາວອີກ ລາວຊິຄຽດໃສ່ເຮົາອີກ. ແມ່ນ ບໍ່ໄດ້ຄິດດອກແນວນັ້ນ ແຕ່ວ່າມັນເປັນເອງມັນ. ຂະໜາດເຮົານີ້ກໍຍັງມັນເວົ້າວ່າ ເອີ ໂຕມັກເອື້ອຍເອງ. ເອົ້າ ກໍເວົ້າ ຄືເຖິງເຮົາຊິເວົ້າດອກ ເຖິງບໍ່ມີຫຍັງກໍບໍ່ເວົ້າດອກ ເອື້ອຍເອງຊ່ຳແມ່ ບໍ່ແມ່ນເວົ້າດອກ ມັນລ້ຽງເຮົາ ເຂົ້ານ້ຳມັນອອກໃຫ້ກິນ ມັນຄົວໃຫ້ກິນຄູ່ມື້. ຖ້າວ່າສະຕິ ຫຼືວ່າສະໝອງລາວໄປເບິດຫັ້ນນະ ປ່ຽນເບິດນະ ລະແວງໄປເບິດນະ ເວົ້າງ່າຍໆ. ນັ້ນແຫຼະ ພວກເຮົາຈຶ່ງບໍ່ໄດ້ຄ່ອຍ ແທ້ມັນກ້າເວົ້າວ່າເປັນພໍ່ເຫັນ ຊິເຮົານ້ອງນີ້ ເບິ່ງໝົດບ້ານນີ້ກໍເວົ້າວ່າໂຕນີ້ ອີ່ຫຼີບໍ່ ເຂົາເວົ້າວ່າໂຕມັກເມຍສົງຄາມ. ເອົ້າ ເຂົາເວົ້າວ່າໃຜຊິກ້າມັກລະ ເອື້ອຍແທ້ ເຂົາເວົ້າ. ມັນຢູ່ນີ້ກໍຊ່ຳແມ່ ມັນລ້ຽງ ເຂົ້ານ້ຳມັນອອກໃຫ້ກິນ. ໂອ້ຍ ພີ່ນ້ອງເອີຍເນາະ ແຕ່ນ້ອງອັນເຮັດວຽກເຮັດງານຫຍັງຊະນ້ອງຕອນນີ້? ເຮົາເຮັດສວນກ້ວຍ ເຮົາຍັງຊິໄປປູກກ້ວຍ ເມື່ອແຕ່ໄປປູກກ້ວຍນັ້ນ ເຂົາເວົ້າວ່າ ໂອ້ຍ ອ້າຍໂຕອາລະວາດ. ເອີຍເນາະ ອາລະວາດຢູ່ເຮືອນບ່າວວັດນັ້ນເຫັນ ໝົດມັນເຮັດ. ສະແດງວ່າຮົ້ວແຄນີ້ເພິ່ນກະແມ່ນໄປຂາຍເບິດແລ້ວນີ້ເນາະ ບໍ່ມີແລ້ວບາດນີ້ພີ່ນ້ອງເອີຍ ແຕ່ວ່າເພິ່ນຍັງບໍ່ທັນມາເອົາຊື່ໆເນາະ ຍັງສອງກໍ ສະນັ້ນເພິ່ນກໍມາພື້ນເອົາ ຂາຍໃຫ້ຄົນໃນບ້ານນີ້ບໍ່? 6-7 ແສນກໍເອົາພີ່ນ້ອງ ເພາະວ່າມັນຂະມັງເນາະ ມັນຈຳເປັນຕ້ອງໃຊ້ເງິນ ເພາະວ່າຕ້ອງໄປໃຊ້ຈ່າຍໃຫ້ຜູ້ທີ່ເພິ່ນ ນ້ອງບ່າວສອນເພິ່ນໄປທຳຮ້າຍຫັ້ນແຫຼະ. ເຮັດຈັ່ງໃດສະບາດນີ້ ມີແຕ່ຊິໄປຮັບເອົານ້ອງອອນມາກ່ອນເນາະ ດຽວຈັ່ງລົມກັນໃໝ່ເນາະ ເລື່ອງອື່ນເນາະ. ມີຫຍັງກໍຫາຊ່ອຍເບື້ອງຕົ້ນເພິ່ນກ່ອນ ນ້ອງເພິ່ນກໍຄືຊິຄິດຮອດອັນລູກທັງສອງແຫຼະພີ່ນ້ອງເອີຍ. ລູກຜູ້ນ້ອຍໆຫັ້ນກໍຈັກຊິຢູ່ໃນໃດເນາະ ເພິ່ນຢູ່ບ້ານຫຍັງເກາະ ຕາດສະແລນບໍ່? ເອີ ສະແລນ. ຜູ້ໃດໄປຢູ່ຕາດສະແລນ ບໍ່ໄດ້ແມ່ນຢູ່ຫ້ວຍດົວໃດ? ແມ່ນ ຢູ່ສະແລນ ຜູ້ລົງໄປຮອດບ້ານດົງແລ້ວຊິລ້ຽວເຂົ້າໄປເລີຍເນາະ. ເລີຍບ້ານຕານາງໄປອີກບໍ່? ເອີ. ໂອ້ ໄກເດ້ຈ້ະພີ່ນ້ອງເອີຍ ເພາະວ່າບ້ານຕານາງມາຮອດແລ້ວ. ແຕ່ວ່າລາວຍ່າງມາຢູ່ຈັກຕອນນີ້ກະເນາະ? ບໍ່ ລົດເຂົາໄປສົ່ງຊ່ອຍເຫັນ ແບບວ່າໃຫ້ນ້ອງຫຼາຍຢູ່. ກາຍບ້ານຕານາງໄປເນາະ ກາຍບ້ານຕານາງໄປອີກ ບ້ານຕານາງກໍ ແລ້ວກໍໄປສົ່ງໃຫ້ ບ້ານນາເຕືອງໄປອີກ ກໍເລີຍບ້ານນາເຕືອງໄປອີກ ບ້ານຕໍ່ເຮືອໄປອີກໃດ ບ້ານຕາດສະແລນບໍ່ແມ່ນໃກ້ໃດ. ທາງມັນດີຄືກັນ ທາງມັນ ແຕ່ບໍ່ກ້າໄປຢູ່ພຸ້ນເຫັນ ຂະໜາດເຮົານີ້ບໍ່ກ້າໄປ ບັດໄປຫັ້ນໄດ້ ບັດເມືອຫັ້ນໂຕຢ້ານ. ແບບວ່າຢູ່ພຸ້ນເຂົາຕີກັນຕະຫຼອດ ເຂົາຢຸດລົດຢຸດຫຍັງ. ໄປຜູ້ໜຶ່ງຜູ້ດຽວຢ່າໄປເດ້ນ້ອງ ມັນບໍ່ຄືກັບຢູ່ຊຸມເຮົານີ້ໄດ໋ ຊິໄປຍ່າງໄປໃສໄດ້ ຢູ່ພຸ້ນບັດໂຕໄປກໍຮອດເຮືອນຮອດຊານເຂົາ ບັດໂຕເມືອນັ້ນໂຕຢ້ານຢູ່ໃນທາງ ທາງມັນແບບວ່າມີຄົນເຫັນ. ຢ້ານຄົນລັດນຳທາງນຳຫຍັງເນາະ. ເຂົາປະລົດໂຕບັດນີ້ໂຕຢ້ານ ເຂົາປະລົດຂວາງທາງເລີຍ ເຂົາຊິປຸ້ນເດ້. ອັນນີ້ ອັນນັ້ນຊຸມເຮົາໄປເນາະ ຄ່ຳມາມືດຊ້ຳໄປເຂົ້າຕານາງຕະເກົ່າ ມັດລະວັງໄດ້ບາດນີ້ເດີ. ເຖິງຈັ່ງນັ້ນກໍຊິໄປເອົາເອງເຫັນ ແຕ່ນີ້ບໍ່ກ້າເທື່ອ. ໂດຍ ໄດ້ຢູ່ດອກນ້ອງ ດຽວຊິໃຫ້ທາງນ້ອງສາວລາວຫັ້ນແຫຼະພາໄປ. ອັນລາວຢູ່ບ້ານແກ້ງດວງ ລາວວ່າ ນ້ອງຂອງອັນວ່ານ້ອງອອນເພິ່ນແຫຼະເນາະ. ເພິ່ນວ່າເພິ່ນຊິພາໄປ ແລ້ວກໍຊິເອົາອັນລູກນ້ອຍລາວໄປນຳ ສອງຄົນໄປ ແລ້ວກໍຊິໄປຮັບເພິ່ນມາ ມີເຂົ້າມີຂອງຫຍັງແດ່ລາວໄປຫັ້ນນະ ເນາະ. ມາຢູ່ກ່ອນ ດຽວກໍບອກເພິ່ນເດີ ຄັນເພິ່ນມາເດີ ຕຳຫຼວດເດີ ບອກວ່າຂໍນຳກ່ອນເນາະ ບໍ່ຟ້າວປ່ອຍເດີຊັ້ນເນາະ. ຍັງຫາລວບລວມເງິນຄຳຢູ່ເນາະ. ໄດ້ເງິນໄດ້ຫຍັງໄດ້ຈັ່ງຊິໄປມອບໃຫ້ເນາະ. ອາການເພິ່ນຍັງຄຸ້ມຄັ້ງແບບຊັ້ນ ຊິປ່ອຍມານີ້ຍັງຕິກເດ້ພີ່ນ້ອງເອີຍເນາະ. ນີ້ກໍສອງມື້ແລ້ວຢູ່ນຳລາວ. ນີ້ລາວເວົ້າວ່າສອງມື້ສາມມື້ນີ້ ຕອນແລງນີ້ກໍໄປຢູ່ຄາວແລ້ວ ເຂົາຊິມາຖາມເລື່ອງນັ້ນລະ ໄດ້ບໍ່ ໄດ້ແລ້ວບໍ່? ຄັນບໍ່ໄດ້ ເທື່ອໜ້າ ເທື່ອໜ້າອີກ ເຂົາຊິບໍ່ປ່ອຍລະຄົນ. ຕອນແລງນີ້ເຂົາໃຫ້ໄປຢູ່ກຸ່ມຫັ້ນ ຕ້ອງໄປພົວພັນເບິ່ງເນາະ. ມີແຕ່ຄຳເຈົ້າວ່າງກະຊວນຕູ້ພໍ່ຕູ້ຫຍັງໄປຂໍນຳເພິ່ນນັ້ນແຫຼະເດີ ວ່າອັນຍັງລວບລວມຫາເງິນຢູ່ ຍັງບໍ່ມີເງິນ ຍັງບໍ່ຟ້າວປ່ອຍເດີຊັ້ນເນາະ ຢ້ານເພິ່ນອາລະວາດອີກຫັ້ນນະ. ໃຫ້ເພິ່ນສະຫງົບສະຕິຢູ່ໃນຫັ້ນກ່ອນເນາະ. ໄປຊັ້ນ ພວກເຮົາພາກັນເດີນທາງບໍ່? ໄປ ເດີນທາງ ເພື່ອຊິຮອດຕາດສະແລນເນາະ. ມີແຕ່ເຈົ້າລໍຖ້າຢູ່ພີ້ເດີນ້ອງເດີ. ສູ້ໆເດີນ້ອງເດີເນາະ ສູ້ໆ ສູ້ໆ. ບໍ່ເປັນຫຍັງພີ່ນ້ອງເອີຍ ນ້ອງເພິ່ນກໍ ໂອ້ຍ ສອນຄວາມນ້ຳຕາຄໍເວົ້າລາວກໍໄດ້ພີ່ນ້ອງເອີຍເນາະ. ເຮັດໃດອ້າຍລາວວ່າ ຕີກໍປ່ອຍລາວຕີອ້າຍ. ຕາຍພີ່ນ້ອງ ມີແຕ່ໃຫ້ທາງນ້ອງສາວນ້ອງອອນເພິ່ນຕຽມຕົງຕຽມໂຕເດີລູກຫຼ້າເດີ. ໄປ ເອົາຕຽມໂຕຂຶ້ນໄປລົດນຳລາວບ່າວໄປ. ຕຽມໂຕເດີ. ພານ້ອງສາວເພິ່ນກັບລູກເນາະ ພາກັນເຂົ້າພຸ້ນແຫຼະ ເຂດບໍ່ມີສັນຍານພຸ້ນແຫຼະບາດນີ້ພີ່ນ້ອງເອີຍ. ຊິບໍ່ມີສັນຍານໃຫ້ພີ່ນ້ອງເບິ່ງຊົມໄດ້ບາດນີ້ເນາະ. ຊິເປັນບາງຊ່ວງ ຊິມີຢູ່ຊ່ວງໜຶ່ງຢູ່ພຸ້ນ ຢູ່ບ້ານຕໍ່ເຮືອຊິໄດ້ຢູ່ ກະຊິອັບເດດໃຫ້ພີ່ໃຫ້ນ້ອງເບິ່ງເປັນໄລຍະໄລຍະແລ້ວກັນເນາະ. ອ່ະ ກະມາຟັງສຽງຈາກນ້ອງຊາຍ ແລ້ວກະສຽງຈາກທາງອາຍະ ແລ້ວກະທາງນ້ອງສາວຂອງນ້ອງອອນເພິ່ນເນາະ. ຕອນນີ້ຄືຈຳເປັນຕ້ອງໃຊ້ເງິນດ່ວນພີ່ນ້ອງເອີຍເນາະ. ພໍດີທາງຕຳຫຼວດເພິ່ນກະ ຊິເວົ້າໄປຫຼາຍກະຢ້ານຜິດກົດລະບຽບເພິ່ນເນາະພີ່ນ້ອງເນາະ. ກະເພິ່ນວ່າຢາກໄດ້ຄ່າທຳນຽມ 8 ລ້ານ ເກືອບ 10 ລ້ານພຸ້ນແຫຼະພີ່ນ້ອງເອີຍເນາະ 8 9 ລ້ານ ຄ່າຝາກນະ ຄ່າຝາກບ່າວສອນໄວ້ນະພີ່ນ້ອງເອີຍ. ຖ້າບໍ່ມີເງິນຈຳນວນນີ້ ຄືທາງເຈົ້າໜ້າທີ່ເພິ່ນກະປະມານອີກຈັກມື້ສອງມື້ ເພິ່ນກະວ່າຊິປ່ອຍຫັ້ນນະ. ອ້າວ ພີ່ນ້ອງ ອັນຕະລາຍແລ້ວໂຕນີ້ເນາະ ປ່ອຍມາແບບນີ້ກໍອັນຕະລາຍແລ້ວພີ່ນ້ອງເອີຍ. ລາວຍັງຊິຮ້າຍຄຽດກວ່າເກົ່າບາດນີ້. ກະພວກເຮົາກະຊິພະຍາຍາມບໍ່ໃຫ້ລາວຮູ້ວ່າພວກເຮົາປະສານອີ່ຫຍັງໃຫ້ເນາະ ພຽງເນາະ ເພາະວ່າຢ້ານລາວຄຽດແຄ້ນນະ. ແຕ່ນີ້ກໍຢ້ານລາວເວົ້າລາວວ່າຢູ່ເດ້ ນີ້ກໍໄດ້ພີ່ນ້ອງເອີຍເນາະ. ຈັ່ງໃດກໍເບິ່ງຊົມກັນຄລິບໜ້າແລ້ວກັນ. ມື້ນີ້ເຮົາມາທັກມາຖາມທາງຄອບຄົວເພິ່ນໃຫ້ເນາະ. ໄປ ຈະຕຽມໂຕຂຶ້ນລົດຂຶ້ນລາງກ່ອນພີ່ນ້ອງເອີຍ ເຂົ້າໄປຕາດສະແລນ ບ້ານສະແລນເນາະ ພຸ້ນແຫຼະ ຢູ່ຈຸດສຸມໂລໂກ້ພຸ້ນແຫຼະພີ່ນ້ອງເອີຍ. ໄປ ໃຜຊິໄປນຳແດ່ພີ່ນ້ອງເອີຍ ມາເນາະ. ເອົາ ມາ ອັນລູກຫຼ້າ ອັນໃສ່ນ້ອງອັນນັ້ນເດ້. ກິນຂະໜົມຖ້າ ກິນຂະໜົມຖ້າ ກິນຂະໜົມຖ້າເດີ. ໃສ່ສາອັນວ່ານ້ອງອອນເພິ່ນເດ້. ລູກຫຼ້າ ນ້ອງອອນຍັງບໍ່ປ່ຽນເຄື່ອງ. ປ່ຽນເຄື່ອງກ່ອນ. ນ້ອງສາວເພິ່ນຈຶ່ງພາກັນໄປ. ເຮັດໃຫ້ ມັນຍັງກໍເຮັດໃຫ້ ໂດຍ ກໍຍັງບໍ່ດີ. ນັ້ນແຫຼະ ເຮົາກໍ ຄືກັນ ສຸດເທົ່ານີ້ແຫຼະ ຊຸມເຮົາເຮັດຊ່ອຍກະ ເຮັດໃຫ້ ເຮືອນຊານກໍຊິຮຽບຮ້ອຍ ເຮັດໃຫ້ ມັນຍັງ ພໍ່ແມ່ກໍບໍ່ໄດ້ດອກ ຊຸມເຊີມຊ່ຳນີ້ຫັ້ນນະ. ແມ່ນ ກໍຄິດວ່າເພິ່ນບໍ່ໄດ້ເປັນຫຍັງ ເຮົາກໍບໍ່ໄດ້ຄ່ອຍແວະເຂົ້າມາ. ແລ້ວເພາະວ່າມີເລື່ອງແບບຊີ້ກໍເລີຍ ໂອ້ຍ ວ່າຊັ້ນເນາະ ສົງສານນ້ອງອອນເພິ່ນ ກໍເລີຍຊິຕາມໄປຫານ້ອງອອນເພິ່ນກ່ອນ ຊິພາລູກເພິ່ນໄປນີ້ແຫຼະເນາະ. ໄປຮັບເພິ່ນມາ ຢ້ານມັນຮ້ອນແດດເດ້ເດັກນ້ອຍເນາະ ເພື່ອຊິນັ່ງລົດຈັກລົດຫຍັງມາ. ແທນເພິ່ນວ່າມາພີ້ແລ້ວບໍ່? ໂອ້ ເອົາ ພີ່ນ້ອງເອີຍ ເບິ່ງຊົມກັນຄລິບໜ້າແລ້ວກັນ. ຄລິບນີ້ລາສ່ຳນີ້ກ່ອນເນາະ ເຈີກັນໃໝ່ເດີພີ່ນ້ອງເດີ. ບໍ່ໄດ້ລະ.